ກອງປະຊຸມວິສາມັນຂອງຄະນະປະຈຳສະພາແຫ່ງຊາດ ໄດ້ດຳເນີນຂຶ້ນໃນຕອນເຊົ້າຂອງວັນທີ 17 ມັງກອນ ປີ 2026. ກອງປະຊຸມໄດ້ຄົ້ນຄວ້າພິຈາລະນາ ເຫັນດີເປັນເອກະພາບ ຕົກລົງຮັບຮອງເອົາການປັບປຸງຄື ໜຶ່ງ ຮັບຮອງເອົາການສະເໜີຂອງປະທານປະເທດ ກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງ ເພື່ອໄປຮັບໜ້າທີ່ໃໝ່ດັ່ງນີ້. ຮັບຮອງເອົາການຍົກຍ້າຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ໄປຮັບໜ້າທີ່ໃໝ່ຢູ່ແຂວງຄຳມ່ວນ. ຮັບເອົາການແຕ່ງຕັ້ງທ່ານ ພົນຈັດຕະວາ ນາງ ລິວົງ ລາວລີ ກຳມະການສູນກາງພັກ ເປັນຫົວໜ້າອົງການໄອຍະການປະຊາຊົນສູງສຸດ. ສອງ ຮັບຮອງເອົາການສະເໜີຂອງນາຍົກລັດຖະມົນຕີ ກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງ ໄປຮັບໜ້າທີ່ໃໝ່ດັ່ງນີ້. ຍົກຍ້າຍທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ຍົກຍ້າຍທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄປຮັບໜ້າທີ່ໃໝ່. ຍົກຍ້າຍທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ ແລະ ໄດ້ແຕ່ງຕັ້ງທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ ໄປຮັບໜ້າທີ່ໃໝ່ເປັນປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ແຕ່ງຕັ້ງທ່ານ ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ ໄປຮັບໜ້າທີ່ໃໝ່ເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ສາມ ກອງປະຊຸມຍັງໄດ້ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ກ່ຽວກັບການພັກການຮັບອຸດໜູນບຳນານຂອງທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ຄະນະລັດຖະບານຊຸດທີເກົ້າ ຖືເປັນຊຸດລັດຖະບານທີ່ຖືກປັບປຸງຫຼາຍທີ່ສຸດເທົ່າທີ່ເຄີຍມີມາ. ເຊິ່ງຄະນະລັດຖະບານຊຸດທີເກົ້ານີ້ ຖືກປະກາດຮັບຮອງແຕ່ງຕັ້ງເປັນທາງການໃນວັນທີ 22 ເດືອນມີນາ ປີ 2021 ໂດຍປະກອບມີ 17 ກະຊວງ ແລະ ສອງອົງການທຽບເທົ່າ, ໂດຍທ່ານ ພັນຄຳ ວິພາວັນ ດຳລົງຕຳແໜ່ງນາຍົກລັດຖະມົນຕີ. ແຕ່ມາຮອດວັນທີ 30 ທັນວາ ປີ 2022 ທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີ ໄດ້ຂໍພັກຜ່ອນບຳນານ, ເປັນຜົນໃຫ້ຕ້ອງມີການປັບປຸງ ແລະ ໄດ້ແຕ່ງຕັ້ງທ່ານ ສອນໄຊ ສີພັນດອນ ຂຶ້ນດຳລົງຕຳແໜ່ງນາຍົກລັດຖະມົນຕີກາງສະໄໝ ແລະ ໄດ້ມີການປັບປຸງລັດຖະມົນຕີຈຳນວນໜຶ່ງ, ແຕ່ກໍຍັງຮັກສາໂຄງຮ່າງບັນດາກະຊວງຈຳນວນ 17 ກະຊວງ ແລະ ສອງອົງການທຽບເທົ່າຢູ່. ແຕ່ມາຮອດວັນທີ 12 ເດືອນມີນາ ປີ 2025 ໄດ້ມີມະຕິຕົກລົງຂອງຄະນະບໍລິຫານງານສູນກາງພັກ ໃນການໂຮມກົງຈັກລັດໃຫ້ເຫຼືອພຽງ 13 ກະຊວງ ແລະ ສະພາແຫ່ງຊາດກໍໄດ້ຮັບຮອງຢ່າງເປັນທາງການໃນວັນທີ 20 ມີນາ ປີ 2025.